ນນີ້ຄືເຮືອນບູຮານດັ້ງເດີມ ດັ້ງເດີມ ໄປຫຼັງບາງໝູ່ບ້ານກະມີໄດ້ເຫັນແລ້ວ. ອັນນີ້ຄືການຫາເງິນເດ້ນີ້ ໃນຊ່ວງເວລາທີ່ພັກນີ້ ເວລາທີ່ພັກໂຮງຮຽນນີ້ ຮູ້ຈັກການມາຫາເງິນ ການຮັບຈ້າງໄງເດ້ນີ້ ການດຳລົງຊີວິດ ການຊ່ອຍເຫຼືອຄອບຄົວທຸກຄົນ ການແບ່ງເບົາພາລະຄອບຄົວ ເຮັດວຽກຊ່ອຍພໍ່ຊ່ອຍແມ່ຂອງຫຼານນ້ອຍ ຢູ່ໃນຊົນນະບົດ ຈະເປັນຊົນເຜົ່າບຣູດາ. ອັນນີ້ເນຍຈະເປັນໄມ້ຈາກລຳຕົ້ນຢາງບົງ ທີ່ເຂົາຖາກເອົາເປິມັນໄປຂາຍແລ້ວ ແລະໄມ້ມັນນີ້ ລຳຕົ້ນມັນເຂົາຈະເອົາມາປະຍຸກໃຊ້ເປັນເຮັດໄມ້ເຮືອນ ເຮັດຕູບ ເຮັດເຮືອນ ເຮັດຖຽງໄຮ່ຖຽງນາຕ່າງໆ ທຸກຄົນ. ນີ້ ໂຕນີ້ກໍແມ່ນ ນີ້ເສົາເຮືອນຫຼັງນີ້ກໍຈະເປັນທີ່ໄດ້ມາຈາກຢາງບົງ ເອົາໄປເຮັດຫຼັກໂຫກໍຄັກ ເຮັດຫຼັກໂຫ ເຮັດເສົາເຮືອນ ເສົາຖຽງໄຮ່ຖຽງນາ ນີ້ເດ້. ອັນນີ້ແຫຼະຄືລຳຕົ້ນຢາງບົງ ເຂົາເຈົ້າຂາຍເປິມັນແລ້ວ ເສົາມັນ ລຳຕົ້ນເອົາມາເຮັດເສົາເຮືອນ ນີ້ແໜ້ນໜາຖາວອນດີ. ມີເຮືອນປະຖົມມະຖານກໍຍັງຫຼາຍຫຼັງຄາຢູ່ ເຮືອນແປ້ນກໍຫຼາຍ ມີເຮືອນຍຸກໃໝ່ຫຼາຍເດ້. ພື້ນທີ່ແຖວນີ້ ໂຊນນີ້ ຊ່ວງເວລານີ້ ເຕັມໄປດ້ວຍດອກແຂມ ພາສາເຂົາເອີ້ນ ແຖວນີ້ເຂົາເອີ້ນວ່າອາຕັງ ຖ້າວ່າເປັນພາສາຊົນເຜົ່າບະໂກະກະໂດ ເຂົາເອີ້ນອາເຕຍ ອາເຕຍກັບອາຕັງ ຄ້າຍໆກັນ ຈັ່ງຊີ້ແຫຼະ. ພາສາແຕ່ລະຊົນເຜົ່າມັນແຕກຕ່າງກັນແບບນີ້ໄດ໋. ນິຍົມປູກກັນກໍຄືເວລາປູກຜັກນີ້ ເຂົາເຈົ້າຈະປູກເສື້ອກະຊາມ ປູກເສື້ອພາຊະນະຕີນລົດຕ່າງໆ ແລ້ວກໍສານກະແຕະກະຕາດຫໍ່ໄວ້ແບບນີ້ໄດ໋. ເອົາ ມີໂຮງສີ ແຕ່ລະເຮືອນ ແຕ່ລະເຮືອນມີໂຮງສີເປັນຂອງຕົວເອງ ມີເຮືອນໃຫຍ່ ມີລົດໄຖ ມີລົດຈັກ ກະພື້ນຖານການດຳລົງຊີວິດກະພໍຢູ່ພໍກິນນະ ມີເຖິງຂັ້ນວ່າລ່ຳລວຍ ພໍຢູ່ພໍກິນຢູ່ ພໍກຸ້ມກິນທຸກຄົນນະ. ນ້ອຍສົມນ້ອຍ ໃຫຍ່ສົມໃຫຍ່ນະ ເຮັດວຽກເບິດ ເຮັດວຽກເຮັດງານຊ່ອຍຄອບຄົວເບິດເລີຍ. ໄປເກັບແຂມມາແລ້ວກໍຈິຂາຍ. ບໍ່ໄປອິດຕະລຶບໃນນີ້ ອໍ ໄປເອົາເຊົ້າໆນີ້ເລີຍ. ໄອ້ໂປຣເບິ່ມ ອິດຕັງໂຣເບິ່ມ ປາຣືຍ ປາຣືຍນີ້ຄືໄປເອົາແຂມຈາກທຳມະຊາດ. ອັນໃນລະເປາະແທ້ນະ ມີແຕ່ເຈົ້າໄປເອົາ. ອັນນີ້ຄືນາເວະ ຄືການຫາເງິນຂອງຫຼານນ້ອຍເພິ່ນ ໃນຊ່ວງຍາມເຊົ້າໆ ວັນເສົາວັນທິດນະມື້ນີ້. ທີມງານເຮົາມາມື້ນີ້ມາໃນວັນເສົາວັນທິດ ວັນພັກລາຊະການ ເຂົາເຈົ້າກໍບໍ່ໄດ້ໄປໂຮງຮຽນ. ໃນຊ່ວງເວລາທີ່ພັກສອງມື້ນະ ເຂົາເຈົ້າກໍໄປເອົາແຂມນີ້ແຫຼະ ໃນຊ່ວງນີ້ ເອົາມາຂາຍເພື່ອຫາເງິນຊື້ບິກ ຊື້ສໍ ຊື້ປຶ້ມໄປໂຮງຮຽນ. ກໍແບ່ງເບົາພາລະພໍ່ພາລະແມ່ໄປນະ. ເບິດຫັ້ນລະກໍໄປລ້າງຖ້ວຍລ້າງໂບ່ງ ຕັກນ້ຳ ຕຳເຂົ້າ ເກີໝູເກີເປັດເກີໄກ່ ຊ່ອຍວຽກຄອບຄົວໄດ້ຫຼາຍ ໂດຍສະເພາະຄືເດັກຍິງທຸກຄົນນະ. ຫຼານນ້ອຍຜູ້ຍິງນີ້ສາມາດຊ່ອຍວຽກຄອບຄົວໄດ້ຫຼາຍກວ່າຜູ້ຊາຍໄດ໋. ກໍອີງຕາມການຮຽນຮູ້ການດຳລົງຊີວິດຂອງເຂົາເຈົ້າຫັ້ນແຫຼະ. ວັດທະນະທຳມັນມີຄືດຽວທຸກຄົນນະ ຈະແຕກຕ່າງກັບນ້ອງຫຼານນ້ອຍຢູ່ແຖວໃນເມືອງ. ການຮຽນຮູ້ມີຄືກັນ ເພາະວ່າເຂົາເຈົ້າແຖວນີ້ເຂົາເຈົ້າຢູ່ກັບທຳມະຊາດນະ ເຂົາເຈົ້າຈະຮູ້ຈັກຊ່ອຍເຫຼືອຕົວເອງແຕ່ນ້ອຍໆ. ທະຫານຫຼາຍເນາະ ມີແຕ່ທະຫານໝົດເລີຍຫຳ ທະຫານຍາມ. ຜິງໄຟໄດ້ຍາມເຊົ້າ ມື້ນີ້ມັນໜາວເດ້. ຄຸມໂບມນີ້ເກືອບມີທຸກໝູ່ບ້ານເລີຍ. ໃນຍຸກສົງຄາມນີ້ສະແດງວ່າລະເບີດນີ້ເຕັມໄປດ້ວຍຂຸມລະເບີດທັງນັ້ນເລີຍ. ອັນນີ້ນີ້ຈະເປັນໝໍ້ທີ່ເຂົາເຈົ້າຕົ້ມນ້ຳຜັກໄດ໋ນີ້, ພາສາເຂົາເຈົ້າເອີ້ນວ່າກະສູບ. ແລ້ວເຂົາເຈົ້າຕົ້ມຄ່ຽວຈັ່ງຊີ້ແຫຼະ ເພື່ອຊິໄດ້ກະສູບ ເພື່ອຊິໄດ້ນ້ຳຜັກມາກິນ. ຂັ້ນຕອນແລກໆກໍຄືເຮັດສົ້ມຜັກ, ຂັນສົ້ມຜັກ, ພາສາແຖວນີ້ເຂົາເອີ້ນວ່າເດື່ອ. ຫຼັງຈາກມັນສົ້ມ ມັນອັນນັ້ນແລ້ວ ແລ້ວມັນສົ້ມກິນບໍ່ໄດ້ແລ້ວ ເຂົາເຈົ້າກໍເອົາໄປຕາກແດດ ມາຍອງໆ ແລ້ວກໍໃຫ້ມັນເປັນຂີ້ຝຸ່ນຂີ້ຝອຍ ແລ້ວມາຕົ້ມຄ່ຽວເອົານ້ຳມັນນີ້ ກະສູບເນາະ. ກະສູບຄືນ້ຳຜັກ. ພາສາຜູ້ໄທເມືອງເຊໂປນ ເຂົາຈະເອີ້ນວ່າຂີ້ສູບ. ນ້ຳຜັກກາດເນາະ. ຂີ້ສູບຄືນ້ຳຜັກເຮົາເອີ້ນ. ຮະ? ໃຫ້ມັນຈະອອກສີຫວານໆ ປູ້ ເຫັນບໍ່? ເຮີນເລີ່ມມີຟືນຫຼາຍນີ້ ເຂົາເຈົ້າມີລູກໄຟນະ. ໜ້າທີ່ຂອງລູກໄຟນີ້ ໂອ້ໂຫ ສາລະພັດເລີຍເວະເຂົາ. ຫຼັກໆຄືຟືນຕ້ອງກຽມເຕັມກ້ອງຕາລາງ. ຮອດຍາມໜ້າໜາວມາ ເຂົາເຈົ້າກໍດັງ ຜ່ອນຄາຍຄວາມໜາວ. ໂອ້ ຢຽບເລີຍເນາະ. ໂອ້ ສະອອນໜ້າບ້ານເຂົາເຈົ້າ ເກັ່ງງາມຕະຫຼອດເລີຍ. ເດ້ ເຂົາເຈົ້າກໍມີຜັກໄວ້ກິນຢູ່ເດ້ ຜັກປອດສານພິດ ເອົາຝຸ່ນຂີ້ງູຂີ້ຄວາຍມາເຊີນີ້ ທີ່ທາງຢູ່ທຳມາຫາກິນນະແຖວນີ້. ກຳລັງເລີ່ມລົງມືປົວແປງເຮັດເຮືອນຫຼັງໃໝ່ເດ້ນີ້. ເຮືອນຫຼັງໃໝ່ຂອງເຂົານີ້ກໍຄືເຮືອນແບບບູຮານດັ້ງເດີມນະ. ນີ້ເດ້ ນ້ຳສ້າງເຂົາເຈົ້າ ທີ່ເຂົາເຈົ້າໃຊ້ນ້ຳດື່ມ ນ້ຳບາດານ. ເຮັດເຮືອນແບບດັ້ງເດີມ ດັ້ງເດີມ ເຮືອນບູຮານເຮົາ. ໂອ້ ເຂົາເຈົ້າບໍ່ໄດ້ຕອກເຫຼັກຕະປູໃດ ເຂົາເຈົ້າໃຊ້ໂລດມັດເອົາ ເພາະວ່າຄາວມັນນີ້ເຂົາເຈົ້າເອົາໄມ້ຊອດ ໄມ້ພຸງ ໄມ້ພາງມາເຮັດ. ຕາດົງ ຕາດົງອົນເຢເນາະ. ເຮັດເຮືອນໃຫ້ຜູ້ເຖົ້າ ເຮັດເຮືອນໃຫ້ແມ່ ເຮືອນລູກຊາຍກໍຢູ່ພຸ້ນ ຢູ່ພຸ້ນ ເຮືອນລູກຊາຍກັບລູກໃພ້ຢູ່ພຸ້ນ ແຕ່ງຢູ່ຄູ່ກິນຢູ່ພຸ້ນ. ແຕ່ວ່າແມ່ຜູ້ເຖົ້ານີ້ຢູ່ໃນເກນ 50 60 ປີ ຫຼື 70 ປີ ເຂົາເຈົ້າກໍຈະມີຄວາມເປັນສ່ວນໂຕ ເຂົາເຈົ້າກໍຈະຢູ່ຕ່າງຫາກ ເຂົາເຈົ້າກໍເຮັດເຮືອນໄວ້ຢູ່ໃນເຮືອນ ສຳລັບໃຫ້ແມ່ຢູ່ ໃຫ້ແມ່ນອນນະ. ອັນນີ້ຄືວັດທະນະທຳຂອງເຂົາ ເຂົາຕ້ອງໄດ້ເຮັດເຮືອນໃຫ້ແມ່ນີ້ຢູ່ຕ່າງຫາກນະ. ຜູ້ເຖົ້າ ບັນດາຜູ້ເຖົ້າສອງສາມຜູ້ເຖົ້າ ເຂົາເຈົ້າຈະມາຢູ່ນຳກັນ. ເດ້ ຄືເຮືອນຫຼັງນັ້ນຄືກັນ ເຮືອນຜູ້ເຖົ້າ ເຮືອນລູກ ເພິ່ນລູກຊາຍຢູ່ບ່ອນໜຶ່ງ ແລ້ວກໍເຮືອນແມ່ຍ່ານີ້ຢູ່ບ່ອນໜຶ່ງ. ເຂົາເຈົ້າຈະແຍກກັນນອນ ແຕ່ວ່າກິນເຂົ້ານີ້ກິນຢູ່ນຳກັນ ປະມານນີ້ທຸກຄົນນະ. ເລົ່າເລື່ອງໃຫ້ທຸກຄົນໄດ້ຟັງນຳກັນ. ເຮືອນຫຼັງນີ້ກໍເປັນເຮືອນທີ່ເຮັດໂດຍຕົ້ນໄມ້ຢາງບົງຄືກັນໄດ໋ ແຕ່ວ່າຕອນນີ້ບໍ່ທັນໄດ້ແລ້ວ ມີທັນໄດ້ສຳເລັດ. ນີ້ ອັນນີ້ຄືເຮືອນບູຮານດັ້ງເດີມ ດັ້ງເດີມ. ໄປຫຼັງບາງໝູ່ບ້ານກໍມີໄດ້ເຫັນແລ້ວ ເຮືອນແບບນີ້ ເນື່ອງຈາກວ່າມີການພັດທະນາຄອບຄົວ ແລ້ວກໍມີລາຍຮັບ ແລ້ວກໍອັບເດດທີ່ພັກພາອາໄສຂຶ້ນໄປເລື້ອຍໆ. ມີເຮືອນແປ້ນນະ ແຕ່ກໍປາສະຈາກມີໄດ້ ໜີມີພົ້ນ ກໍຄືຍັງມີຄອບຄົວທຸກຍາກຫຼາຍຄອບຄົວທຸກຄົນ ແຕ່ລະໝູ່ບ້ານມັນຕ້ອງມີນະ. ສະນັ້ນກໍຈະໄດ້ ຍັງໄດ້ເຫັນພາບເກົ່າໆແບບນີ້. ບາງຄົນກໍມີເຄີຍເຫັນເຮືອນແບບນີ້ ກໍຍ້ອນຍຸກໄປກໍປະມານ 40 ປີ 50 ປີຜ່ານມາ ບ້ານເຮົາ ເມືອງເຮົາ ຫຼືຢູ່ພາກອີສານທາງປະເທດໄທກໍຄືກັນ ປະມານ 50 60 ປີ ກໍສະພາບການດຳລົງຊີວິດກໍໜ້າຈະຄ້າຍໆຄືກັນນະ. ແຕ່ຕອນນີ້ບ້ານເພິ່ນມີການພັດທະນາຫຼາຍກວ່າບ້ານເຮົາ ກໍເລີຍເຮັດໃຫ້ສະພາບມີການປ່ຽນແປງການດຳລົງຊີວິດທີ່ມີການພັດທະນາແລ້ວ. ອັນນີ້ກໍຢູ່ໄປຕາມມີຕາມເກີດນະ ເຂົາເອີ້ນວ່າການໃຊ້ຊີວິດແບບໄປມື້ໆ ທຸກຄົນນະ ຫາເຊົ້າກິນຄ່ຳ ຫາກິນດຽວນີ້ ໄດ້ດຽວນີ້ ກິນດຽວນີ້ກໍມີ. ເອົາ ມັນຄືຄວາມຈຳເປັນຂອງຄອບຄົວທຸກຄົນ. ປູ້ ສະອື້ຍກຳມະກອນຫ້ຳ ເອົ້າ ກຳມະກອນເລັກໆນ້ອຍໆ ຊ່ອຍພໍ່ຊ່ອຍແມ່. ຮະ ຈ້າງເອົາບໍ່? ໂອ້ 2,000 ຜູ້ໜຶ່ງ 2,000 ໃຫ້ເຂົາເຈົ້າຫັກຊ່ອຍ. ໂລ ໂລໜຶ່ງ 2,000 ໄລ່ໄປກິໂລໃຫ້ເຂົາເຈົ້າເນາະ. ອໍ ເຂົາເຈົ້າກໍຮັບຈ້າງກິນຂະໜົມປື້ນີ້. ເອົາ ແຮງງານ ລູກໆຫຼານໆ ເຂົາເຈົ້າກໍ ອັນນີ້ຄືການຫາເງິນເດ້ນີ້ ໃນຊ່ວງເວລາທີ່ພັກນີ້ ເວລາທີ່ພັກໂຮງຮຽນນີ້ ຮູ້ຈັກການມາຫາເງິນ ການຮັບຈ້າງໄງເດ້ນີ້. ໄດ້ເງິນໄປໂຮງຮຽນ. ຄືນ້ອງຊາຍຜູ້ນີ້ເພິ່ນກໍໄປແຄມຂອງຕົວເອງບໍ່? ອາ ຕັ້ງເບິ່ມ ຈ້າງລູກໆຫຼານໆມາຫັກຊອຍ ແລ້ວກໍມັດເປັນມັດເປັນມັດ ແລ້ວຊິນຳໄປຂາຍນະ ໃຫ້ລູກໆຫຼານເຮັດຊອຍ ໂດຍໄລ່ເປັນຄ່າແຮງໃຫ້ເຂົາເຈົ້າ ກໍບໍ່ໄດ້ເຮັດລ້າໆ ໄລ່ຄ່າແຮງໃຫ້ກິໂລໜຶ່ງ 2,000 ກີບຕໍ່ຄົນນີ້ ເຂົາເຈົ້າກໍເຮັດໄປຊີ້ແຫຼະ ຫາເງິນໂດຍຕົວເອງນະ. ເອົາ ການຊ່ວຍເຫຼືອຕົວເອງໃນຊ່ວງເວລາທີ່ພັກຜ່ອນ ເວລາວັນເສົາວັນທິດມາເຮັດຫາເງິນແລ້ວ ຮູ້ຈັກຫາເງິນໄວໄດ໋. ເດ້ ແຊວໆຢູ່ ສອງ ສີ່ ຫ້າ ໄດ້ກຳມະກອນຢູ່ຫ້າຄົນມື້ນີ້. ຈ້າງບໍ່ນີ້? ຄົນລະຈັກພັນນີ້ນະ? ໂລລະ 2000 ຄົນລະ 2000 ໂອ້ ກິໂລ ໄລ່ເປັນກິໂລ ຄ່າແຮງໃຫ້ເຂົາເຈົ້າ ກິໂລລະ 2000 ແມ່ນ ດຽວເຂົາຫັກແລ້ວ ເຂົາກໍຈະມີຂອງເພີຂອງມັນ ແລ້ວກໍໄປຕິດ ຖ້າວ່າໄດ້ 2 ກິໂລກໍໄດ້ເງິນຢູ່ 4000 ກີບເນາະ. ແລກຂະໜົມ ແລກປຶ້ມຂຽນ ອັນນີ້ກໍເປັນການຊ່ອຍຕົວເອງ ຊ່ອຍເຫຼືອຕົວເອງໄດ້ແລ້ວ. ຝຶກທັກສະກໍແມ່ນ ຝຶກທັກສະໃນການເອົາຕົວລອດ. ຕົວລອດ ນີ້ ເຮືອນນີ້ຮັບຊື້ເດ້ນີ້ ມີສິ່ງນີ້ ແຄມກໍເປັນກ້ອນເປັນກ້ອນຢູ່ນະ. ສອງຫຼັງຄາເຮືອນນີ້ງຽບຈິດມື້ນີ້ ຖ້າວ່າເຮົາມາຍາມເຊົ້າໆ ແຕ່ດຶກໆ ກໍເຫັນນະ ເພິ່ນຕຳເຂົ້າຕຳໆ ນີ້ແຫຼະ. ເປັນເຮືອນດັ້ງເດີມ ດັ້ງເດີມ ຫັນໜ້າກໍສູ່ປ່າສູ່ດົງລະ ໄປຫາຊອກຢູ່ຫາກິນ ຫາເຄື່ອງປ່າຂອງດົງມາຂາຍຕາມລະດູການ. ນີ້ເຮົາສັງເກດເຫັນເຮືອນຂອງພີ່ນ້ອງຊົນເຜົ່າແຖວນີ້ ເຂົາເຈົ້າຈະເຮັດເຮືອນຕິດຕໍ່ກັນນະ ໂດຍມີຊານຢູ່ກາງເຄິ່ງ. ເຫດຜົນທີ່ເຮັດເຮືອນແບບນີ້ກໍຄື ເຮືອນແປນ ເຮືອນຫຼັງທີ່ທຳອິດນະ ມັນຈະມີຫ້ອງນອນນະ ເຂົາເຈົ້າຈະໂລ່ງໄວ້ເລີຍ ເຮັດແປນໆ ໄປເລີຍນະ ແລ້ວກະດັງໄຟຢູ່ໃນກອງ ຢູ່ກາງເຮືອນເລີຍ. ເພາະວ່າໃນຊ່ວງໜ້າໜາວນະ ບັນດາຜູ້ເຖົ້ານະ ເຂົາເຈົ້າຈະໄດ້ນອນຜິງໄຟຢູ່ຫັ້ນລະນະ. ແລ້ວກະໂຕນີ້ຈະເປັນລູກຊາຍກັບລູກໃພ້ ປະມານນີ້ເດີທຸກຄົນ. ນີ້ ອັນນີ້ຄືວົງຈອນຊີວິດ ຫຼື ການດຳລົງຊີວິດ ການຊ່ອຍເຫຼືອຄອບຄົວທຸກຄົນ ການແບ່ງເບົາພາລະຄອບຄົວ ເຮັດວຽກຊ່ອຍພໍ່ຊ່ອຍແມ່ຂອງຫຼານນ້ອຍ ຢູ່ໃນຊົນນະບົດ ຈະເປັນຊົນເຜົ່າບຣູດະ. ເຂົາເຈົ້າປະເວົ້ານີ້ ສ່ຳນີ້ນີ້ເວົ້າພາສາລາວຍັງມີໄດ້ຫຼາຍນະ. ຄັນວ່າເຮົາຮຽນນີ້ກໍປະມານ ປ.1 ປ.2 ສ່ຳນີ້ ອາຍຸປະມານ 6 ປີ ຫຼື 7 ປີນະ. ເວລາທີ່ພໍ່ແມ່ໄມ່ຢູ່ນະ ເຂົາເຈົ້າຈະໄດ້ຕຳເຂົ້າຈັ່ງຊີ້ແຫຼະ ຊ່ອຍຄອບຄົວນະ ເອົານ້ອງພ້ອມ ປ້ອນເຂົ້ານ້ອງເປັນ ເຮັດຢູ່ເຮັດກິນໃຫ້ນ້ອງ. ສາວນ້ອຍໃນຊົນນະບົດ ຜູ້ຊາຍນີ້ໄມ່ໄດ້ຕຳແລ້ວ ຜູ້ຊາຍນີ້ມີແຕ່ໄປຫຼິ້ນຕາມການເວລາຂອງເຂົາ. ອຸ້ມບໍ່ບາດນີ້? ອຸ້ມເນາະ ອຸ້ມນີ້ຄືຟັດ. ອໍ ປີປົວພໍຈະລະ ປີປົວພໍຈະລະ ປະອິດອາຕັງ. ອໍ ໄປເອົາແຂມ ພໍ່ແມ່ໄປເອົາແຂມ ລູກສາວເອົານ້ອງ ເມື່ອຍອິດແຊມເອີດົງ. ເອົານ້ອງຢູ່ເຮືອນລະຕຳເຂົ້າ ຖ້າພໍ່ຖ້າແມ່. ເຂົ້າທີ່ເຂົາເຈົ້າຕຳນີ້ ເພື່ອຊິໄດ້ເຂົ້າສານ ກຸ່ມຄອບຄົວນີ້ຕ້ອງໄດ້ຜ່ານການຕຳ ໂດຍສະເພາະຄືຄອບຄົວນ້ອງຜູ້ນີ້ ມີໄຟຟ້າໃຊ້ນະ ມີໂຮງສີພ້ອມ ແຕ່ໄຟນີ້ເພິ່ນກໍຕໍ່ໄປນຳ ມານຳເຮືອນໝູ່ນີ້ແຫຼະນະ ຕໍ່ນຳເຮືອນຍາດຕິພີ່ນ້ອງຜູ້ຢູ່ເຄືນີ້ແຫຼະ ພໍໄດ້ໃຊ້ ພໍໄດ້ໄຕ້ໃນຍາມຄ່ຳຄືນ. ແຕ່ວ່າມີໂຮງສີທຸກຄົນ ຖ້າວ່າໄປຈ້າງສີກໍກະສອບໜຶ່ງ 20000 ກີບນະ. ສະນັ້ນເຂົາເລືອກທີ່ການປະຢັດລາຍຈ່າຍ ເຂົາຕ້ອງໄດ້ຕຳເອງ. ເອົາເດີ ເດີ ເກ ໄມ່ລຸກແຕ່ກີ້ ເກ ໂລ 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 ກີ້ກະ ເຂົາເຈົ້າຖະໜັດ ມີຄວາມຊິນເຄີຍ ເພາະວ່າຮຽນມາຈາກຜູ້ໃຫຍ່ ຮຽນແຕ່ແມ່ພຸ້ນລະ. ຍາມນ້ອຍໆກໍເບິ່ງແມ່ຕຳ ເອົາສະນ້ອຍໆ ເອົາໄມ້ນ້ອຍມາຕຳຂີ້ດິນ ຮຽນຟັດຂີ້ດິນ. ສະນັ້ນເຂົາເຈົ້າຈະມີຄວາມຖະໜັດ ມີຄວາມຄ່ອງແຄ້ວໃນການເຮັດວຽກ ໃນການຕຳເຂົ້າແບບບູຮານນີ້ນະ. ກໍເລີຍເກັບພາບບັນຍາກາດມາຝາກນີ້. ອັນນີ້ຄືເຂົາເອີ້ນວ່າບ້ານສະແລນໃຕ້ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ຫ່າງຈາກ ໂອ້ ມື້ນີ້ລົມແຮງເດ້ທຸກຄົນເດ້ ມີແຕ່ຂີ້ຝຸ່ນ. ເອົາ ບ້ານນີ້ຫ່າງຈາກເທດສະບານເມືອງເຊໂປນມານີ້ກະປະມານ 40 ປາຍກິໂລກວ່າໄດ໋ ປະມານ 50 ທຸກຄົນ. ເພາະວ່າຈາກເມືອງເຊໂປນໄປຫາເທດສະບານນະ ໄປຫາຈຸດສຸມລະໂກ ຫຼືເຂົາວ່າຕາແສງລະໂກນີ້ກະ 70 ຫຼັກນະ ແລະຍັງອີກປະມານ 20 ກິໂລນີ້ກະຈະຮອດອັນຈຸດສຸມນະ ຫຼືວ່າຕາແສງລະໂກຫັ້ນແຫຼະ. ສະນັ້ນບ້ານນີ້ກໍຕ້ອງເປັນ 50 ກິໂລທຸກຄົນນະ ປະມານເອົາ. ເປັນບ້ານຂອງຊົນເຜົ່າ ເປັນຊຸມຊົນຄົນບຣູທຸກຄົນນະ. ຊົນເຜົ່າບຣູນີ້ມີທີ່ພັກພາອາໄສຢູ່ຫຼາຍໆບ່ອນ ຫຼາຍໆເມືອງ ຫຼາຍແຂວງທຸກຄົນ. ສະເພາະແຖວນີ້ນະ ເຂົາເອີ້ນວ່າບຣູວັນກ່ຽວ ຖ້າເປັນພາສາຫວຽດ ບຣູວັນກ່ຽວ ພາສາລາວເຮົາກໍຄືຊົນເຜົ່າຕຣີນະ. ຄຳວ່າບຣູນີ້ເປັນຊື່ຂອງຊົນເຜົ່າໃຫຍ່ ຢູ່ໃນບຣູນີ້ມັນຈະແຍກອອກມາກຸ່ມ ເປັນກຸ່ມພາສາຕຣີ ພາສາມັງກອງ ພາສາຕະໂອ້ຍ ພາສາກະຕາງ ພາສາກະຕູ ປາໂກະ ກາໂດ ຕ່າງໆ ຕາມຂ້ອຍທີ່ໄດ້ໄປສຳຜັດ ໄປເຫັນຕົວຈິງມາແລ້ວ. ອັນນັ້ນເຂົາເອີ້ນວ່າກຸ່ມຍ່ອຍນະ. ອັນນີ້ກໍແນ່ນອນຢູ່ໃນກຸ່ມຍ່ອຍຂອງຊົນເຜົ່າບຣູແຫຼະ ເຂົາເອີ້ນວ່າຊົນເຜົ່າຕຣີນະ. ພາສາປາເວົ້າຈະມີຄວາມແຕກຕ່າງຈາກພາສາມັງກອງຫຼາຍໃດ໋ ແຕກຕ່າງຈາກພາສາອື່ນຫຼາຍ. ເຂົາເອີ້ນວ່າພາສາທ້ອງຖິ່ນນະ. ວັດທະນະທຳຂອງເຂົານັ້ນກໍຄື ຖ້າວ່າຜູ້ໃດມີລູກຍິງນີ້ກໍຕ້ອງໄດ້ເມືອເຮືອນຜົວເບິດທຸກຄົນ, ຜູ້ໃດໄດ້ລູກຊາຍຫຼາຍໆຄົນກໍຕ້ອງໄດ້ແຕ່ງເອົາລູກໃພ້ມາເຮືອນເບິດນະ. ຄືເຮືອນທາງຫຼັງນີ້ກໍຄືຂ້ອຍເວົ້າຫັ້ນແຫຼະ ແລະຜູ້ໃດສ້າງຄອບຄົວໃໝ່ ເຂົາເຈົ້າຕ້ອງໄດ້ເຮັດເຮືອນ ເຮືອນລູກຊາຍກັບລູກໃພ້ນີ້ຢູ່ຕ່າງຫາກ. ແລະເວລາຢູ່ເກີດລູກໃໝ່ເດ້ ເຂົາໄປເກີດຢູ່ເກີດລູກໃໝ່ ເຂົາເຈົ້າຕ້ອງໄດ້ໄປປຸກຕູບນ້ອຍໆຢູ່ ເກີດຢູ່ບ່ອນເຮືອນນ້ອຍໆລະ. ເຂົາເຈົ້າຈະບໍ່ໄດ້ເກີດລູກຢູ່ໃນເຮືອນໃຫຍ່ແບບນີ້ໄດ້ ເນື່ອງຈາກວ່າເຂົາເຈົ້າເຊື່ອຖືຜີນະ. ຖ້າວ່າໄປເກີດລູກຢູ່ສຸກສາລາ ໂຮງໝໍນ້ອຍກໍຕາມ ເວລາກັບມາຮອດເຮືອນແລ້ວ ຕ້ອງໄດ້ຢູ່ຄ້ຳໄຟຢູ່ເຮືອນ ກະຕູບນ້ອຍໆ ກະທ່ອມນ້ອຍໆ. ບາງບ້ານບາງທ້ອງຖິ່ນເຂົາຍັງໄປປຸກຕູບເກີດລູກຢູ່ຕະແຄມປ່ານະ. ອັນນີ້ຄືຄວາມເຊື່ອຂອງເຂົາ. ເລົ່າໃຫ້ສູ່ກັນຟັງສ່ຳນັ້ນທຸກຄົນເດ້. ສຳລັບຄລິບນີ້ກໍຂໍຈົບຢູ່ທີ່ບ້ານສະແລນໃຕ້ ເມືອງເຊໂປນ ແຂວງສະຫວັນນະເຂດ. ເຮົາໄປພົບກັນໃນວິດີໂອຕໍ່ໄປເດີ້.